ສະບາຍດີ. ສະບາຍດີເດີ. ສຳລັບຜູ້ໃດເຂົ້າມາແລ້ວກົດໄລກົດແຊວ່າ ຂະເຈົ້າວ່າ. ມື້ນີ້ເນາະ ກ່ອນເປີດຮ້ານເນາະ ກ່ອນເປີດຮ້ານຊິມາເວົ້າມາລົມກັນໜ້ອຍໜຶ່ງ ສຳລັບເລື່ອງແບບຄົນມັກເວົ້າຂວັນນິນທາໝູ່ເນາະ. ຢາກໃຫ້ກຳລັງໃຈໝູ່ເພື່ອນຊາວເຟສບຸກ ຫຼືວ່າແມ່ນໃຜທີ່ກຳລັງແບບວ່າເຈີບັນຫາແບບ ເຮັດຈັ່ງໃດໝູ່ກໍເວົ້າຂວັນ, ເຮັດຈັ່ງໃດໝູ່ກໍນິນທາ, ຊິທຳໂຕແບບໃດ, ມື້ນີ້ກູແຕ່ງໜ້າຈັ່ງຊີ້ ໝູ່ກໍເວົ້າ, ມື້ນີ້ກູເວົ້າກັບຄົນນັ້ນ ໝູ່ກໍເວົ້າ ຈັ່ງຊີ້ນະ. ຄືສົມມຸດ ຄືເວົ້າລວມໆເລີຍວ່າ ເຮົາເຮັດຫຍັງກໍຜິດໃນສາຍຕາເຂົາ ຈັ່ງຊີ້ເນາະ. ເຮົາຊິຮັບມືຈັ່ງໃດ ຖ້າເຈີເຫດການແບບນີ້ເນາະ. ສຳລັບໂຕຂ້ອຍເອງເນາະ ກໍເຄີຍເຈີບັນຫາຄ້າຍໆແບບນີ້ຄືກັນເນາະ, ແຕ່ວ່າຢາກໃຫ້ກຳລັງໃຈໝູ່ເພື່ອນກໍຄື ໜຶ່ງ ຖ້າເຮົາເຮັດດີ ຖ້າເຮົາຄິດວ່າເຮົາເຮັດດີແລ້ວ ເຮົາຄິດບວກແລ້ວ ໝູ່ຍັງເວົ້າໃຫ້ຢູ່ ຫຼືວ່າໝູ່ຍັງແບບ ຍັງຄອຍແບບເວົ້າຂວັນນິນທາເຮົາຫັ້ນນະເນາະ. ໜຶ່ງ ບອກງ່າຍໆເລີຍ ບໍ່ຕ້ອງໄປໃສ່ໃຈ ສຳລັບຄົນທີ່ມັກເວົ້າຂວັນໝູ່ເນາະ ບໍ່ຕ້ອງໄປໃສ່ໃຈ. ສອງ ຄືຄິດບວກ. ຄິດບວກແມ່ນຫຍັງ? ຄິດບວກຄື ມອງເຂົາ ເບິ່ງເຂົາໃຫ້ເປັນສາຍລົມ ເບິ່ງເຂົາໃຫ້ເປັນອາກາດວ່າ ເອີ ເຮົາເຮັດຈັ່ງໃດເຂົາກໍເວົ້າຢູ່ແລ້ວ ໃນເມື່ອຄົນເຂົາຢາກເວົ້າ. ມີຄົນເຄີຍສອນຂ້ອຍມາວ່າ ມີຄົນເຄີຍສອນຂ້ອຍມາວ່າ ສຳລັບຄົນທີ່ເວົ້າຂວັນນິນທາເຮົານີ້ນະ ແມ່ນຈຳພວກທີ່ອິດສາເຮົາເນາະ. ແຕ່ກ່ອນຂ້ອຍກໍບໍ່ເຊື່ອໃດ໋, ແຕ່ກ່ອນຂ້ອຍຊິເປັນຄົນແບບຄິດຫຼາຍ ແລ້ວກະຄິດຫຼາຍແບບຄິດລົບທຳລາຍຕົວເອງຫັ້ນນະ. ເວລາມີໝູ່ມາເວົ້າຂວັນນີ້ ເຮົາບໍ່ໄດ້ຍິນກໍບໍ່ເປັນຫຍັງ, ແຕ່ເວລາເຮົາໄດ້ຍິນແລ້ວ ເຮົາຊິເກັບມາຄິດວ່າ ກູເຮັດຫຍັງຜິດຫວາ ຢາກຮູ້ຫັ້ນນະ, ຢາກຮູ້ວ່າກູເຮັດຫຍັງຜິດຫວາ ກູເຮັດຫຍັງບໍ່ດີກັບມຶງຫວາ ມຶງຄືເວົ້າໃຫ້ກູຫວາເນາະ. ສຳລັບມື້ນີ້ ຈຸດໆນີ້ເນາະ ໂຕຂ້ອຍເອງ ຂ້ອຍບໍ່ໄດ້ໄປຄິດແບບນັ້ນແລ້ວ, ຂ້ອຍປ່ຽນທາງແນວຄິດໃໝ່. ປ່ຽນທາງແນວຄິດໃໝ່ແມ່ນຫຍັງ? ປ່ຽນທາງແນວຄິດໃໝ່ກໍຄື ທຸກມື້ນີ້ຂ້ອຍມີວຽກມີງານເຮັດເນາະ, ເຖິງຊິບໍ່ແມ່ນວຽກທີ່ຢັ້ງຢືນ ຫຼື ວຽກທີ່ໄດ້ເງິນຫຼາຍຄືໝູ່ຄູ່ຄົນອື່ນເຂົາ, ແຕ່ວ່າເປັນວຽກທີ່ສຸດຈະລິດ, ເປັນວຽກທີ່ສຸດຈະລິດເນາະ. ຂ້ອຍປ່ຽນແນວທາງຄິດໃໝ່ກໍຄື ໜຶ່ງ ຂ້ອຍບໍ່ໃສ່ໃຈກັບຄົນຈຳພວກນັ້ນເນາະ, ຂ້ອຍບໍ່ໃສ່ໃຈ. ເພາະວ່າບໍ່ໃສ່ໃຈ ເພາະວ່າຂ້ອຍຄິດສະເໝີ, ມີຄົນສອນຂ້ອຍມາຫຼາຍເນາະ, ຂ້ອຍກໍເຈີແບບບັນຫາປະເພດແບບນີ້ມາຫຼາຍ, ຂ້ອຍກໍເຈີມາຫຼາຍວ່າ ໜ້ອຍໜຶ່ງລະໄດ້ຍິນໄປເວົ້າກັບຜູ້ນັ້ນວ່າເຮົາເປັນແນວນີ້, ໄປເວົ້າກັບຜູ້ນີ້ວ່າເຮົາເປັນແນວນັ້ນ, ເຈີມາຫຼາຍ, ກໍເລີຍວ່າມັນເປັນບົດຮຽນສອນໂຕເອງຫັ້ນນະ, ເປັນບົດຮຽນສອນໂຕເອງ, ເຮົາກໍເລີຍບໍ່ຕ້ອງໄປຄິດອີ່ຫຍັງຫຼາຍ, ເພາະວ່າຄົນຈຳພວກນັ້ນຫັ້ນນະ ມັນບໍ່ໄດ້ມີຄ່າອີ່ຫຍັງກັບຊີວິດຂອງເຮົາເລີຍ. ເຮົາໄປຄິດເລື່ອງຂອງເຂົາກໍບໍ່ໄດ້ເຮັດໃຫ້ເງິນໃນກະເປົາຂອງເຮົາຫຼາຍຂຶ້ນ ຫຼືວ່າເງິນໃນບັນຊີທະນາຄານເຮົາເພີ່ມຂຶ້ນເນາະ. ມື້ນີ້ຢາກມາລະບາຍໜ້ອຍໜຶ່ງວ່າ ຜູ້ໃດທີ່ກຳລັງເວົ້າໃຫ້ໝູ່, ຜູ້ໃດທີ່ກຳລັງແບບຈັບຜິດໝູ່ ຫຼື ເບິ່ງໝູ່ໃນແງ່ລົບຫັ້ນນະ ເຊີນເນາະ. ເພາະວ່າຂ້ອຍປ່ຽນແນວທາງແນວຄິດໃໝ່ແລ້ວ, ຂ້ອຍບໍ່ໄດ້ຊິໄປຄິດກັບເລື່ອງແບບນີ້ເນາະ. ທຸກມື້ນີ້ຂ້ອຍມີວຽກເຮັດງານທຳ ແມ່ນບໍ່? ເຮົາຕ້ອງສູ້ກັບຊີວິດຂອງເຮົາເອງເນາະ. ທາງເດີນ ທາງເລືອກ ຊິວ່າຈັ່ງໃດວະ ການເລືອກທາງເດີນຊີວິດຂອງເຮົາເອງນີ້ ບໍ່ມີຜູ້ໃດສາມາດກຳນົດໃຫ້ເຮົາ, ເຮົາກຳນົດຂອງເຮົາເອງ. ໃນເມື່ອເຮົາກຳນົດຂອງເຮົາແລ້ວ ເຮົາຕ້ອງເຮັດທາງເດີນຊີວິດຂອງເຮົາໃຫ້ດີທີ່ສຸດເທົ່າທີ່ເຮົາເຮັດໄດ້ເນາະ. ຂ້ອຍກະ ກວ່າຊິອອກມາເວົ້າໄດ້ຂະໜາດນີ້ ຂ້ອຍກະແບບມີເລື່ອງຫຼາຍຢ່າງທີ່ຜ່ານມາເນາະ, ຊີວິດຂອງຄົນຄົນໜຶ່ງເນາະ ມັນກໍຕ້ອງມີເຂົ້າມາແດ່ຫັ້ນແຫຼະ. ແຕ່ວ່າຂ້ອຍມອງເລື່ອງນັ້ນເປັນເລື່ອງແບບນ້ອຍນິດດຽວທຸກມື້ນີ້, ແຕ່ຂ້ອຍກໍຮູ້ວ່າຄົນຈຳພວກນັ້ນຍັງເຮັດຢູ່ບໍ່ເຊົາ. ແລ້ວຂ້ອຍກໍຢາກຝາກເຖິງພວກທີ່ກຳລັງເວົ້າໃຫ້ໝູ່ຢູ່ ໃຫ້ໝູ່ຫັ້ນນະ ທຸກຄົນ ທຸກມື້ນີ້ນະ ປີ 2018 ແລ້ວ ເຂົາເດີນທາງໄປຮອດຍຸກໃດສະໄໝໃດແລ້ວ, ເຂົາຫາເງິນຫາຄຳທຸກມື້ນີ້ ເຮັດຈັ່ງໃດຊິເອົາຊີວິດລອດ, ເຮັດຈັ່ງໃດຊິມີຊີວິດທີ່ດີຂຶ້ນ. ບໍ່ແມ່ນແຕ່ລະມື້ຊິມາໝົກໝຸ່ນດັກດານເວົ້າແຕ່ຂວັນໝູ່ເນາະ. ປານໃດພວກເຈົ້າຊິຫຼຸດພົ້ນ, ປານໃດພວກເຈົ້າຊິໄປເກີດໄປຂານ, ປານໃດພວກເຈົ້າຊິຄິດໄດ້ຫັ້ນນະ, ພວກທີ່ເວົ້າໃຫ້ໝູ່ນະ, ໂດຍເວົ້າຄວາມຈິງກໍບໍ່ເປັນຫຍັງ, ເພາະວ່າອັນນີ້ເວົ້າຄວາມບໍ່ຈິງເນາະ, ເວົ້າຄວາມບໍ່ຈິງ ແລ້ວກະເວົ້າຄວາມຕື່ມໃສ່ ທຸກສິ່ງທຸກຢ່າງທີ່ພວກເຈົ້າເວົ້າໄປຫັ້ນນະ ມັນຊິຍ້ອນໃຫ້ພວກເຈົ້າຫັ້ນໝົດທຸກສິ່ງທຸກຢ່າງເລີຍເນາະ. ອັນນີ້ກໍຢາກຝາກໄວ້ເນາະ ສຳລັບຜູ້ໃດທີ່ຍັງຄິດລົບຢູ່ນະ ຖ້າເຊົາບໍ່ໄດ້ ຖ້າເຊົາບໍ່ໄດ້ ຂ້ອຍຮູ້ວ່າມັນເຂົ້າໃນນິໄສສັນດານພວກເຈົ້າແລ້ວ ຖ້າເຊົາບໍ່ໄດ້ ຖ້າເຊົາເຮັດແບບນີ້ບໍ່ໄດ້ນະ ກະເຮັດຕໍ່ໄປ. ແຕ່ສຳລັບຂ້ອຍເນາະ ຖ້າຂ້ອຍຮູ້ວ່າມີຜູ້ໃດເວົ້າອີ່ຫຍັງໃຫ້ຂ້ອຍຢູ່ ຂ້ອຍຊິມອງເປັນເລື່ອງ ຂ້ອຍຊິມອງຜ່ານ ຂ້ອຍຊິເບິ່ງຜ່ານເລີຍ ຂ້ອຍຊິບໍ່ເກັບມາໃສ່ໃຈ. ສຳລັບຜູ້ໃດທີ່ແບບມັກເຮັດສົງຄາມປະສາດກັບໝູ່ຫັ້ນນະ. ສະບາຍດີເອື້ອຍດອນຈັນ ຢ່າຈົ່ມຫຼາຍ ຈົ່ມແດ່ໜ້ອຍໜຶ່ງເອື້ອຍ ມື້ນີ້ຢາກມາລະບາຍ ເພາະວ່າມີເລື່ອງບໍ່ອັນນັ້ນປານໃດນະ ເຖົ້າໄວ ເລີ່ມເຖົ້າແລ້ວ ເລີ່ມເຖົ້າແລ້ວ. ບໍ່ໄດ້ຈົ່ມດອກເອື້ອຍ ແບບຢາກອອກມາເວົ້າ ສຳລັບຜູ້ໃດທີ່ຍັງຄິດລົບຢູ່ ສຳລັບຜູ້ໃດທີ່ເຈີແບບຂ້ອຍ ຂ້ອຍເຊື່ອວ່າຕ້ອງມີຄົນຄິດຫຼາຍຄິດມາກຫັ້ນນະເນາະ. ບາງເທື່ອເຮົາບໍ່ໄດ້ເຮັດ ຄືເອື້ອຍດອນຈັນເຄີຍເວົ້າເນາະວ່າ ມີຄົນເວົ້າໃຫ້ເອື້ອຍວ່າເອື້ອຍໄປເຮັດແນວບໍ່ດີຈັ່ງຊັ້ນຈັ່ງຊີ້ຫັ້ນນະ. ຫັ້ນລະ ຄືເຖິງເຮົາຊິເຮັດ ເຮົາຊິບໍ່ເຮັດ ມັນກໍບໍ່ແມ່ນເລື່ອງຂອງເຂົາຈັ່ງຊີ້ນະ. ຈຳພວກທີ່ເວົ້າໃຫ້ໝູ່ຫັ້ນນະ ເອົາເວລານະໄປຫາເງິນລ້ຽງລູກລ້ຽງເຕົ້າ ໄປຫາເງິນລ້ຽງພໍ່ລ້ຽງແມ່ວ່າດີກ່ອນທີ່ຈະມາເວົ້າຂວັນໝູ່. ຖ້າເວົ້າແລະເງິນໃນກະເປົາເພີ່ມຂຶ້ນ ກໍເຊີນເວົ້າຕໍ່ໄປ. ແຕ່ຖ້າເວົ້າແລ້ວເງິນໃນກະເປົາບໍ່ເພີ່ມຂຶ້ນ ຫຼືວ່າບໍ່ມີລາຍໄດ້ໃນການເວົ້າຂວັນໝູ່ ຊິເວົ້າເຮັດຫຍັງ ແມ່ນບໍ່? ຂ້ອຍກໍເຈີມາຄົນຈຳພວກນີ້ຫຼາຍ ແບບກ່ອນຂ້ອຍຊິມາຄິດໄດ້ ຫຼືວ່າກ່ອນຂ້ອຍຊິມາຄິດບວກໄດ້ນີ້ ກໍບໍ່ແມ່ນຂອງທຳມະດາເນາະ. ຂ້ອຍເປັນຄົນຄິດຫຼາຍຄົນໜຶ່ງ ຖ້າຜູ້ໃດສະໜິດກັບຂ້ອຍ ຫຼືຜູ້ໃດຮູ້ຈັກຂ້ອຍໃນລະດັບໜຶ່ງ ຂ້ອຍກໍເປັນຄົນຄິດຫຼາຍ. ແຕ່ວ່າ ນະ ຈຸດໆນີ້ນະ ຄິດຫຼາຍ ຂ້ອຍຄິດຫຼາຍ ຄິດເລື່ອງທີ່ວ່າ ເຮັດຈັ່ງໃດກູຊິລ້ຽງລູກກູໃຫຍ່ ເຮັດຈັ່ງໃດກູຊິມີເງິນປຸກເຮືອນປຸກຊານພາລູກກູຢູ່. ຂ້ອຍຊິຄິດຫຼາຍເລື່ອງ ເລື່ອງທີ່ເປັນປະໂຫຍດ. ຕໍ່ໄປນີ້ຂ້ອຍຊິບໍ່ຄິດແລະເລື່ອງທີ່ແບບວ່າ ເອີຍ ອີນັ້ນເວົ້າໃຫ້ມຶງຢູ່ຫັ້ນຢູ່ນີ້ ວ່າມຶງຫັ້ນຕໍແຫຼ ວ່າມຶງຫັ້ນນົກຫຼາຍຫົວ ນົກສົບຍາວ ຈັ່ງຊັ້ນຊີ້ ໃຜຊິເວົ້າເຊີນເນາະ. ກູເປັນຄົນ ຖ້າກູເປັນນົກ ຜູ້ມັນເວົ້າຫັ້ນຊິບໍ່ເປັນໝາພຸ້ນຫວາເນາະ. ຢາກຝາກໄວ້ສຳລັບໝູ່ເພື່ອນເຟສບຸກ ເອື້ອຍອ້າຍນ້ອງ ຜູ້ໃດທີ່ເຈີບັນຫາແບບນີ້ ຖ້າຜູ້ໃດຄິດດີແລ້ວ ຜູ້ໃດຄິດໄດ້ແລ້ວກະໂອເຄ ກະດີໃຈນຳເນາະ. ແຕ່ສຳລັບຂ້ອຍນີ້ ຂ້ອຍກະຄິດໄດ້ໃນໄລຍະໜຶ່ງ ກ່ອນຂ້ອຍຊິມາໄລຟ໌ສົດນີ້ ຂ້ອຍກະຄິດບໍ່ແມ່ນທຳມະດາເນາະ. ແຕ່ວ່າ ນະ ຈຸດໆນີ້ ເຂົາເຈົ້າເອີ້ນວ່າຫຍັງ ເຮົາຄິດບວກ ເຮົາມີສະມາທິ ແລ້ວເຮົາປ່ອຍວາງ ປ່ອຍວາງ ແລ້ວກະສິ່ງທີ່ສຳຄັນທີ່ສຸດຕອນນີ້ຂ້ອຍຄິດຄື ລູກ ຄອບຄົວຂອງຂ້ອຍ ແລ້ວກະພໍ່ແມ່ຈັ່ງຊີ້ນະ. ຖ້າຈຳພວກທີ່ເວົ້າໃຫ້ໝູ່ຄົນອື່ນຫັ້ນນະ ບໍ່ໄດ້ເປັນຍາດຕິພີ່ນ້ອງຂ້ອຍ ຫຼືວ່າບໍ່ໄດ້ມີສ່ວນສຳຄັນໃນຊີວິດຂ້ອຍ ແມ່ນຂ້ອຍຊິບໍ່ຄິດເລີຍເນາະ ຈັດການມັນເລີຍ. ຢ່າເຂົາແຫຼະເອື້ອຍເອີຍ ໃຫ້ເຂົາເວົ້າຕໍ່ໄປຊະ ວຽກເຂົາງານເຂົາເນາະ ເຂົາຊິເວົ້າກໍຢ່າເຂົາ ຄ່ອຍປົດ ຄ່ອຍປ່ອຍ ຄ່ອຍປົງທຸກສິ່ງທຸກຢ່າງແຫຼະ ຢ່າເຂົາ. ສຳລັບຜູ້ໃດທີ່ເຈີບັນຫາແບບຂ້ອຍ ກະຂ້ອຍຢາກໃຫ້ປ່ຽນແນວທາງຄວາມຄິດໃໝ່ວ່າ ບໍ່ຕ້ອງໄປຄິດ ບໍ່ຕ້ອງໄປໃສ່ໃຈ. ຖ້າສົມມຸດວ່າມັນເວົ້າໃນໄລຍະເຜົາຂົນ ຄືສົມມຸດມັນເວົ້າຕໍ່ໜ້າເຮົາ ຫຼືມັນເວົ້າ ຈັ່ງຄ່ອຍຈັດການມັນເນາະ. ອັນນີ້ມັນເວົ້າແບບເວົ້າລອຍໆ ກະສະແດງວ່າມັນບໍ່ເກັ່ງຈິງ. ຖ້າຈຳພວກເຂົາເກັ່ງຈິງເນາະ ເຂົາບໍ່ເວົ້າລອຍໆ ເຂົາບໍ່ເວົ້າລັບຫຼັງອີກ ເຂົາມາຕໍ່ໜ້າເລີຍວ່າ ມຶງຫວາ ຈັ່ງຊັ້ນຈັ່ງຊີ້ ວຽງ ມຶງເປັນນົກຫຼາຍຫົວຫວາ ມຶງເປັນນົກສົບຍາວຫວາ ມຶງຈັ່ງຊັ້ນຈັ່ງຊີ້ເນາະ ມາເວົ້າເລີຍ. ກະຢາກອີ່ຕົນພວກທີ່ເບິ່ງຂ້ອຍເປັນນົກ ຫຼືເບິ່ງຂ້ອຍເປັນນັ້ນຄືກັນເນາະ. ໃຫຍ່ກະຊິຕາຍ ເຖົ້າກະຊິຕາຍ ມີລູກສອງລູກສາມ ແລ້ວຍັງເບິ່ງບໍ່ອອກວ່າຂ້ອຍນີ້ເປັນນົກ ຫຼືເປັນຄົນ. ຢາກຝາກໄປເດີວ່າຂ້ອຍນີ້ນະເປັນຄົນ ກິນເຂົ້າກິນນ້ຳຄືພໍ່ແມ່ອ້າຍເອື້ອຍນ້ອງຄອບຄົວເຈົ້າຫັ້ນແຫຼະ. ຂ້ອຍນີ້ນະບໍ່ໄດ້ເປັນນົກ ບໍ່ໄດ້ເປັນຫຍັງ. ຈຳພວກທີ່ເວົ້າໃຫ້ໝູ່ບໍ່ມີຄວາມຈິງ ຫຼືເວົ້າບໍ່ຈົບເວົ້າບໍ່ສິ້ນຫັ້ນແຫຼະ ເປັນນົກ. ຖ້າຄົນຍັງເບິ່ງວ່າເປັນນົກຢູ່ຫັ້ນນະຍັງດີ ຢ້ານເຂົາເບິ່ງວ່າເປັນໝາ ໝາເຫົ່າໝາຫອນເນາະ. ບໍ່ຕ້ອງໄປຄິດ ບໍ່ຕ້ອງໄປສົນ ຟັງບໍ່ທັນນີ້ນະ. ສຳລັບຜູ້ໃດທີ່ເຂົ້າມາໃໝ່ແລ້ວຟັງບໍ່ທັນເນາະ, ມື້ນີ້ຂ້ອຍມາເວົ້າເລື່ອງການໃຫ້ກຳລັງໃຈຄົນທີ່ເຈີບັນຫາຄ້າຍໆຄືກັນກັບຂ້ອຍທີ່ຜ່ານມາເນາະ. ຄືເຈີບັນຫາຫຍັງ? ເຈີບັນຫາທີ່ແບບພໍ່ແມ່ອ້າຍເອື້ອຍນ້ອງເຮົາກໍຍັງບໍ່ເຄີຍເວົ້າອີ່ຫຍັງໃຫ້ເຮົາ, ບໍ່ເຄີຍເຮັດອີ່ຫຍັງໃຫ້ເຮົາ, ແຕ່ເຂົາເປັນໃຜ? ຄົນຄົນນັ້ນຫັ້ນນະ ຈຳພວກນັ້ນຫັ້ນນະ ກໍຫຼາຍຄົນເນາະ, ກໍຫຼາຍຄົນ ແຕ່ວ່າເຂົາກໍເປັນອ້າຍເອື້ອຍນ້ອງກັນຫັ້ນລະ. ມາເວົ້າໃຫ້ຂ້ອຍວ່າ ໂອ້ຍ ຢ່າມັນລະເນາະ, ຄິດຊະວ່າເຂົາມາເວົ້ານະ ເຂົາອິດສາເຮົາ ເຂົາຈັ່ງມາເວົ້າ, ຖ້າເຂົາບໍ່ອິດສາເຮົາ ເຂົາບໍ່ມາເວົ້າດອກ. ຄືສຳລັບຂ້ອຍນີ້ ຂ້ອຍບໍ່ໄດ້ອິດສາໃຜ, ໃຜຢາກເວົ້າຫຍັງໃຫ້ຂ້ອຍເວົ້າເລີຍ, ຂ້ອຍບໍ່ໄດ້ສົນໃຈ, ບໍ່ໄດ້ຄິດມາໃສ່ໃຈ. ຂ້ອຍດຳເນີນຊີວິດກະຂ້ອຍເລືອກເອງ, ທາງເດີນຊີວິດທຸກມື້ນີ້ຂ້ອຍເລືອກເອງ, ວຽກເຮັດງານທຳທຸກມື້ນີ້ຂ້ອຍກະເລືອກເອງ. ຖ້າໃນເມື່ອຂ້ອຍເລືອກແລ້ວ ຂ້ອຍຕ້ອງເຮັດໃຫ້ມັນດີທີ່ສຸດເນາະ, ບໍ່ຈຳເປັນຕ້ອງມີໃຜມາບົ່ງຊີ້ ນອກຈາກຜູ້ຈ່າຍເງິນຂ້ອຍເນາະ. ນອກຈາກຫັ້ນບໍ່ຈຳເປັນຕ້ອງມີໃຜມາບົ່ງມາຊີ້ວ່າ ມຶງເວົ້າຄວາມບໍ່ມີນະ, ເວົ້າບ່ອນໝົດຊະ, ເວົ້າຄວາມບໍ່ມີນະ, ແລ້ວກະມາຍຸແຍ່ໃຫ້ໝູ່ທີ່ຢູ່ນຳຂ້ອຍ, ໝູ່ທີ່ຢູ່ໃນຮ້ານນຳກັນນີ້ນະ ຊັງຂ້ອຍເນາະ, ກຽດຂ້ອຍ, ຊັງຂ້ອຍ, ມາເວົ້າແນວບໍ່ມີ, ມາເວົ້າຄວາມບໍ່ມີ. ເຊົາຊະສາວເອີຍ, ເຈົ້າຫັ້ນກະເຖົ້າແລ້ວ, ໄປຫາວຽກເຮັດງານທຳ, ຫາເງິນລ້ຽງພໍ່ລ້ຽງແມ່ເຈົ້າຊະ. ພໍ່ແມ່ເຈົ້າຫັ້ນກະເຖົ້າແລ້ວ, ຄັນເຈົ້າບໍ່ເບິ່ງເພິ່ນຕອນນີ້ ຊິເບິ່ງເພິ່ນຕອນເພິ່ນຕາຍພຸ້ນຫວາເນາະ. ເອົາເວລາທີ່ມາດ່າມາກັດມາແຫ້ນມາເຫົ່າມາຫອນຂ້ອຍຫັ້ນ ໄປຫາເງິນຫາຄຳ, ໄປຫາເງິນລ້ຽງລູກ, ໄປເບິ່ງລູກເບິ່ງຜົວພຸ້ນ, ບ່ອນລູກບ່ອນຜົວຊິບໍ່ໜີຈາກພຸ້ນເນາະ. ຢາກຝາກໄວ້ສ່ຳນີ້ແຫຼະ, ສຳລັບມື້ນີ້ກະເອົາສ່ຳນີ້ກ່ອນເນາະ. ຖ້າມີເລື່ອງອີ່ຫຍັງ ຫຼືຖ້າມີຂ່າວອີ່ຫຍັງກະຊິມາເວົ້າໃໝ່, ມາລະບາຍໃໝ່ວ່າຊັ້ນຊະ. ຂອບໃຈເດີ ສຳລັບຜູ້ໃດທີ່ເຂົ້າມາຟັງ ແລ້ວກະສຳລັບຜູ້ໃດທີ່ເຂົ້າມາຄອມເມັນເນາະ. Message. Message. ໂມໂຊລາ. ສຳລັບຜູ້ໃດທີ່ມາ ຫາກະເຂົ້າມາແລ້ວບໍ່ຮູ້ວ່າຂ້ອຍມາເວົ້າເລື່ອງຫຍັງເນາະ, ກະຢາກມາເວົ້າ, ຢາກມາຝາກເຖິງຈຳພວກທີ່ເວົ້າຂວັນນິນທາຄົນອື່ນໂດຍທີ່ບໍ່ມີຄວາມຈິງຫັ້ນນະ. ບໍ່ມີວຽກບໍ ຫຼືວ່າແມ່ນຫຍັງແຕ່ລະມື້? ບໍ່ມີວຽກເຮັດງານທຳບໍ? ຄືວ່າສ້າງ ຄືຄັນເວົ້ານີ້ເວົ້າຄວາມຈິງ ແລ້ວເອົາໄປເວົ້າຕໍ່ນີ້ ເຖິງຂ້ອຍຊິຄຽດ ແຕ່ຂ້ອຍກະຊິທຳໃຈຍອມຮັບຄວາມຈິງ ເພາະວ່າຕົວເອງເປັນແທ້ ແມ່ນບໍ່? ແຕ່ອັນນີ້ເຮົາບໍ່ໄດ້ເປັນ ແລ້ວເຮົາບໍ່ໄດ້ເວົ້າ ແລ້ວເຮົາບໍ່ໄດ້ເຮັດ ແລ້ວມາເວົ້າຫັ້ນນະ. ໂອ້ ບໍ່ຄິດລະອາຍໃຈຕົວເອງຈັກໜ້ອຍເລີຍບໍ ວ່າເວົ້າໃຫ້ໝູ່ເນາະ? ຕົວເອງຫັ້ນດີລື່ນຟ້າພຸ້ນຫວາ. ສຳລັບຂ້ອຍເອງນີ້ ພໍ່ແມ່ຂ້ອຍສອນສະເໝີ ກ່ອນຊິເວົ້າຫຍັງໃຫ້ໝູ່ຕ້ອງຫັນແວ່ນມາເບິ່ງຕົວເອງສາກ່ອນເນາະ. ທຸກໆສິ່ງທຸກໆຢ່າງມີສອງດ້ານສະເໝີ. ຄືກະຈົກມັນກະມີສອງດ້ານ, ຄືແມ່ນຫຍັງມັນກະມີສອງດ້ານ, ຫຼຽນມັນກະມີສອງດ້ານເນາະ. ເວົ້າໃຫ້ໝູ່ ເວົ້າຄວາມບໍ່ມີ, ສຸດທ້າຍຄວາມບໍ່ດີຫັ້ນມັນກະຊິຫັນໄປຫາຕົວເອງ, ເຮັດໃຫ້ຕົວເອງຈິບຫາຍວາຍວອດໄປເທື່ອລະໜ້ອຍເນາະ. ຈຳພວກທີ່ເວົ້າໃຫ້ຂ້ອຍເນາະ, ຂ້ອຍເຫັນ ຂ້ອຍຮູ້ທຸກມື້ນີ້ເນາະ, ມັນກະເລີ່ມເຫັນເລີ່ມຮູ້ໄປເທື່ອລະໜ້ອຍແຫຼະ. ແຕ່ກະຢ່າມັນ ປ່ອຍເຂົາໄປຊະເນາະ. ສຳລັບຜູ້ໃດທີ່ມາບໍ່ທັນກະໄປຟັງຍ້ອນຫຼັງເອົາເດີ. ຂອບໃຈທີ່ມາຕິດຕາມ, ຂອບໃຈທີ່ມາຮັບຊົມເນາະ. ມື້ນີ້ກະໄດ້ເວລາເຮັດວຽກແລ້ວ, ຂ້ອຍຊິເຂົ້າເຮັດວຽກແລ້ວເນາະ. ຈັກໜ້ອຍລູກຄ້າມາ ແມ່ຄົວຍັງນັ່ງໃບ້ຢູ່ເພິ່ນວ່າ. ໂອເຄ ໄປກ່ອນເດີ, ຂອບໃຈຫຼາຍໆ.